ມັດສະປານາ ຈະ ສັນຍະໂມ ເອຕະມັງຄະລະມຸດຕະມັງ. ຄວາມສຳລວມລະວັງໃນການດື່ມນ້ຳເມົາ ເປັນມົງຄົນອັນອຸດົມ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ. ຂໍນ້ອມນະມັດສະການພໍ່ແມ່ຄູອາຈານ. ຂໍຈະເລີນສຸກຈະເລີນພອນມາຍັງສັດທາອອກຕົນຍາດໂຍມ. ໃນລຳດັບຕໍ່ໄປນີ້ ອາດຕະມາຈະນຳເອົາທຳມະມາກ່າວ ກໍຖືວ່າເປັນມົງຄົນຄາຖາທີ 20 ວ່າດ້ວຍການສຳລວມລະວັງໃນການດື່ມນ້ຳເມົາ. ຕໍ່ໄປຂໍໃຫ້ທ່ານສາທຸຊົນຜູ້ສົນໃຈ ຈົ່ງຕັ້ງສະຕິຈົດຈ່ອຕໍ່ບົດທຳມະເທດສະໜາ ເຊິ່ງອາດຕະມາຈະນຳມາສະແດງຕາມໃນຄາຖາພະບາລີ ທີ່ພະອົງຊົງຕັດໄວ້ດັ່ງຕໍ່ໄປນີ້ຄື ມັດສະປານາ ຈະ ສັນຍະໂມ ແປວ່າບຸກຄົນທັງຫຼາຍ ຜູ້ໃດມີຄວາມສຳລວມລະວັງໃນການດື່ມນ້ຳເມົາ ມີສຸລາເມໄລເປັນຕົ້ນ ເປັນມົງຄົນອັນປະເສີດ. ສຸລາເມໄລໄດ້ແກ່ອັນໃດ? ຄຳວ່າສຸລາແປວ່ານ້ຳເມົາ ເຮັດດ້ວຍເຂົ້າສຸກ ເຮັດດ້ວຍແປ້ງ ເຮັດດ້ວຍເຄື່ອງປຸງຕ່າງໆ ມີຂອງເຜັດຮ້ອນມຶນເມົາປະສົມກັນເຂົ້າ ດອງແລ້ວຕົ້ມກັ່ນອອກມາເປັນສຸລາເຫຼົ້າເດັດ. ສ່ວນເມໄລນັ້ນໄດ້ແກ່ເຄື່ອງດອງເຊັ່ນກັນ ຕ່າງແຕ່ບໍ່ໄດ້ຕົ້ມກັ່ນໃຫ້ເປັນເຫຼົ້າເດັດເຫຼົ້າຍອດ. ລາວເຮົາເວົ້າກັນວ່າເຫຼົ້າໂທ ເຫຼົ້າໄຫ ຫຼືວ່າເຫຼົ້າເຂົ້າໝາກ ດື່ມແລ້ວມີລົດຫວານດື່ມງ່າຍ. ທັງສອງປະເພດນີ້ຈັດວ່າເຄື່ອງດອງຂອງເມົາ ດື່ມຫຼາຍກໍໃຫ້ໂທດ ພາໃຫ້ມີຄວາມປະໝາດ ຫຼົງລືມສະຕິ. ເຫຼົ້າເດັດຖ້າເຮັດເປັນຄຸນເປັນຢາດອງ ດື່ມຕາມແພດໝໍບູຮານສັ່ງກໍເປັນຄຸນ ພາໃຫ້ພະຍາດບາງຊະນິດຫາຍໄດ້. ຖ້າໃຊ້ເຂົ້າໃນສັງຄົມດື່ມເປັນພິທີເບົາໆ ກໍຈະເປັນປະໂຫຍດໃນການຕ້ອນຮັບພະໄສເອົາໄຊ. ຖ້າດື່ມຫຼາຍເກີນຂອບເຂດກໍໃຫ້ໂທດ ເສຍຄວາມເປັນມົງຄົນໄປໃນໂຕ. ເດີມທີໃນເບື້ອງຕົ້ນນັ້ນ ເຫຼົ້ານີ້ເກີດຂຶ້ນຢູ່ໃນປ່າ ແຕ່ອະດີດນັ້ນກໍຍັງມີນົກແຂກເຕົ້າທັງຫຼາຍ ຫຼືວ່າຄາບຮວງເຂົ້າບິນມາຈັບຢູ່ງ່າໄມ້ ເມັດເຂົ້ານັ້ນກໍເຮ່ຍຕົກລົງໄປຢູ່ໃນໂຄນໄມ້ ສະສົມຫຼາຍຂຶ້ນ. ໃນຂະນະນັ້ນເມື່ອເຖິງລະດູຝົນ ຝົນກໍໄດ້ຕົກລົງມາ ກໍໄດ້ຄ້າງໃນໂຄນນັ້ນ ກໍໄດ້ເກີດເປັນດອງເມັດເຂົ້າ ເພາະມີນ້ຳຕົກລົງມາ. ນົກທັງຫຼາຍໄດ້ກິນນ້ຳໃນໂຄນນັ້ນ ກໍເກີດມີຄວາມມ່ວນຊື່ນ ບາງໂຕເມົາ ຈັບກົກໄມ້ຢູ່ກໍຕົກລົງດິນ ໜ້ອຍໜຶ່ງບິນໄປໄດ້ ຕົກລົງໄປກໍບິນໄປຕໍ່. ນາຍພານປ່າເຫັນຈຳນວນນົກມີສຽງແຊວມ່ວນຊື່ນ ກໍໄດ້ເກີດຄວາມສົງໄສ ຈຶ່ງຍ່າງໄປເບິ່ງ ຈຶ່ງໄດ້ເຫັນນ້ຳໃນໂຄນ ຈຶ່ງລອງເບິ່ງ ຊີມເບິ່ງມັນຊິເປັນຈັ່ງໃດ ກໍເກີດຄວາມມ່ວນຊື່ນຂຶ້ນມາ ຈຶ່ງຕັກເອົານ້ຳໄປຖວາຍພະຍາ. ພະຍາໄດ້ດື່ມກໍມີຈິດໃຈມ່ວນຊື່ນຂຶ້ນມາຄືກັນ ຈຶ່ງໄດ້ມີຄຳສັ່ງໃຫ້ປັບປຸງເປັນເຫຼົ້າຈົນເທົ່າສືບມາ. ອັນນີ້ນິທານສຸລາເກີດມາແນວນີ້ ຊີ້ໃຫ້ເຫັນເປັນທັງຄຸນ ແລະ ໂທດ. ປັດຈຸບັນຄົນມີວິທະຍາສາດສູງຈຶ່ງປຸງແຕ່ງເປັນເຫຼົ້າເບຍ ເຫຼົ້າດອງຫຼາຍໆ ໂຄສະນາເປັນສິນຄ້າຂາຍເຕັມບ້ານເຕັມເມືອງເນາະ. ທີ່ເວົ້າມານີ້ບໍ່ແມ່ນໂຄສະນາສະໜັບສະໜູນໃຫ້ດື່ມເຫຼົ້າ. ທາດແທ້ຂອງຄຳວ່າເຫຼົ້ານັ້ນຫາກເປັນຂອງເມົາ. ຖ້າເຮົາບໍ່ສຳລວມລະວັງ ຖ້າເຮົາບໍ່ສຳລວມລະວັງຕາມຄຳພະເຈົ້າກ່າວ ກໍຈະໃຫ້ໂທດເພາະຄວາມເມົາ. ເມື່ອເມົາແລ້ວສາມາດທຳກຳອັນຊົ່ວຊ້າໄດ້ຫຼາຍທີ່ສຸດ. ເພາະສະນັ້ນຈົ່ງຄວນລະເວັ້ນເສຍແຕ່ໄກ ຈຶ່ງຈະມີຄຸນແກ່ຕົນໃນຊີວິດ. ທີ່ວ່າມີໂທດຫຼາຍນັ້ນຄືແນວໃດ? ເພາະວ່າຄວາມເມົານັ້ນພາໃຫ້ເກີດຄວາມປະໝາດ, ປາສະຈາກຄວາມເຄົາລົບ, ບໍ່ຮູ້ເຄົາລົບພໍ່ແມ່ຍາດຕິພີ່ນ້ອງ, ເອົ້າອ້າ ບໍ່ຮູ້ຈັກເຄົາລົບຄູບາອາຈານ, ຄວາມເປັນຜູ້ຫຼັກຜູ້ໃຫຍ່, ທັງສະມະນະພາມທົ່ວໄປຕະຫຼອດຄຸນພະພຸດ, ຄຸນພະທຳ, ຄຸນພະສົງ, ທັງບໍ່ຮູ້ເຄົາລົບໃນສິນໃນທຳ, ບໍ່ມີຈັນຍາມາລະຍາດ ລືມໄປເບິດ. ໂທດຂອງການດື່ມນ້ຳເມົາພາໄປຕົກນະລົກອະບາຍ. ນາຍນິຍະບານ ຫຼືວ່າຈ່າຍົມພິບານເອົານ້ຳທອງແດງຖອກໃສ່ປາກລົງໄປໄໝ້ໄສ້ພຸງ, ກະເພາະລຳໄສ້ກະຈັດກະຈາຍ, ຕາຍແລ້ວກັບເກີດຂຶ້ນມາສະເຫວີຍທຸກຂະເວທະນາຢູ່ນັ້ນນັບແສນນານ. ຄັນພົ້ນຈາກນະລົກມາໄດ້ ເກີດເປັນຄົນກໍເປັນຄົນບ້າໃບ້ເສຍຈິດ, ຜິດຈາກມະນຸດທຳມະດາ. ອັນໜຶ່ງໂທດທີ່ກິນສຸລາຢາເມົານີ້ ພາໃຫ້ເສື່ອມເສຍຊື່ສຽງ, ກຽດຕິຍົດ, ໄດ້ເສຍຊັບສິນເງິນຄຳ. ຕົວຢ່າງໃນອະດີດຕະການຜ່ານມານັ້ນ ຍັງມີຫຼານຂອງອະນາຖາເສດຖີຄົນໜຶ່ງ ມີຊັບສິນເງິນຄຳຢູ່ໃນເຮືອນເຖິງ 40 ໂກດ. ແຕ່ຫຼານຊາຍຂອງເສດຖີນັ້ນເປັນເດັກຊາຍໂທນ ກິນແຕ່ເຫຼົ້າເມົາສຸລາ ຈົນຊັບນັ້ນຈົນເບິດສິ້ນ. ຈຶ່ງໄດ້ໄປຂໍວິງວອນຕໍ່ພໍ່ເສດຖີ. ພໍ່ເສດຖີກໍໄດ້ເອົາໃຫ້ເຖິງສາມຄັ້ງ, ແຕ່ຫຼານຊາຍເອົາໄປຈ່າຍກິນສຸລາເບິດ. ອະນາຖາເສດຖີຈຶ່ງນຳໄປທູນເຫດການນີ້ຕໍ່ພະພຸດທະອົງ. ພະພຸດທະອົງຈຶ່ງໄດ້ສະແດງໂທດການດື່ມສຸລາໃຫ້ອະນາຖາເສດຖີຟັງວ່າ, ດູກ່ອນຄະຫະບໍດີເສດຖີ, ໂທດການດື່ມສຸລານີ້ມີຫຼາຍປະການທີ່ພາໃຫ້ເສຍຫາຍ, ຄືໂທດທີ່ຈະເກີດຂຶ້ນໃນປັດຈຸບັນນະຊາດນີ້ກໍຄື ຈະມີຜູ້ປະທຸສຮ້າຍຕົບຕີ, ຂ້າຟັນດັນແທງ ຫຼື ຖືກລົ້ມທັບຂອນທັບຕໍ, ຖືກຫອກຖືກໜາມ, ພາໃຫ້ເສຍຊັບ ລັບທຶນຮອນ, ມີຊັບຫຼາຍກໍຈະກາຍເປັນອັນໜ້ອຍ, ມີຊັບໜ້ອຍກໍຈະພໍຈະໝົດສ້ຽງໄປ. ຈະພາໃຫ້ເກີດໂທດໄພຕ່າງໆ ເກີດຂຶ້ນກັບຕົນເອງ ແລະ ຄົນອື່ນ, ເວົ້າຈາບໍ່ສຸພາບ, ຈະເປັນຄົນໂງ່ເຂົາເບົາປັນຍາ, ຫາຜູ້ນັບຖືບໍ່ໄດ້. ພະອົງຈຶ່ງຕັດໄວ້ໃນສິນຫ້າປະການ. ຖ້າບຸກຄົນຜູ້ໃດຮັກສາໄດ້ບໍລິສຸດ ກໍຈະໄດ້ເກີດເປັນມະນຸດ ຜູ້ມີຊັບສົມບັດມັ່ງຄັ່ງສົມບູນ. ຖ້າປະຕິບັດບໍ່ໄດ້ ກໍຈະກາຍເປັນເປດ, ເປັນອະສຸລະກາຍ, ກາຍເປັນສັດເດຍລະສານ, ເກີດມາເປັນມະນຸດກໍຈະມີອາຍຸສັ້ນ. ທຳໃນຊາດໃດກໍຈະໄດ້ຜົນໃນຊາດນັ້ນ, ກໍຄືດັ່ງທີ່ກ່າວມາ. ຍັງມີນົກຈຳນວນໜຶ່ງເປັນສັດທີ່ຫຼົງມົວເມົາໃນຊີວິດຂອງຕົນ, ຍ້ອນໂທດກຳໃນຊາດກ່ອນກິນແຕ່ເຫຼົ້າ. ເຂົາຕາຍແລ້ວຈຶ່ງໄດ້ເກີດເປັນນົກ, ເຊັ່ນ ນົກຂຽນ, ນົກຕັດແຕ້ ແລະ ຂີ້ກະເດືອນ. ເປັນນົກຂຽນ ເວລາຍ່າງກໍຈະຍ່າງຢ່ອງໆເບົາໆ, ເພາະຄິດຢ້ານວ່າແຜ່ນດິນຈະຫຼຸບ. ສ່ວນນົກຕັດແຕ້ເວລານອນກໍຈະນອນຫງາຍໜ້າ, ປິ່ນຕີນຢຽດຂຶ້ນຟ້າ, ເພາະຢ້ານຟ້າລັ່ນທັບ. ສ່ວນຂີ້ກະເດືອນຢູ່ກັບດິນ, ກິນດິນເປັນອາຫານ, ຈະກິນຫຼາຍກໍຢ້ານດິນເບິດໄປ, ຈຶ່ງກິນເທື່ອລະໜ້ອຍ. ອີກຈຳນວນພວກພາມໃນເມື່ອກ່ອນ, ເວລາຈະສ້າງຄອບຄົວເອົາກັນເປັນຄູ່ຜົວເມຍ ກໍຕ້ອງເອົາໃນຕະກຸນຕົນເອງ, ເພາະຢ້ານເສຍເຊື້ອຊາດຕະກຸນຂອງຕົນ. ເຊັ່ນນີ້ກໍລ້ວນແຕ່ແມ່ນຄວາມເຫັນຜິດໄປ ຍ້ອນໂທດກຳສຸລາຢາເມົາມາແຕ່ຊາດກ່ອນໆ ຈຶ່ງໄດ້ຫຼົງໄປເຊັ່ນນັ້ນ. ຄວາມເມົາຍິ່ງເປັນອັນຮ້າຍໄປກວ່ານັ້ນອີກ. ເຊັ່ນ ຍັງມີນິທານໃນເມື່ອກ່ອນໄດ້ກ່າວໄວ້ວ່າ, ຍັງມີພະຍາຕົນໜຶ່ງຊື່ວ່າພະເຈົ້າພາລານະສີ ກິນແຕ່ເຫຼົ້າເມົາຈົນລືມສະຕິ, ຫຼົງຂ້າລູກຕົນເອງກິນແກ້ມເຫຼົ້າ. ພະຍາຕົນນີ້ເປັນຄົນບໍ່ຖືສິນ, ກິນແຕ່ເຫຼົ້າກັບຊີ້ນເປັນອາຈິນ. ຖ້າບໍ່ມີຊີ້ນກິນກັບເຂົ້າກັບເຫຼົ້າແລ້ວ ແມ່ນບໍ່ສະເຫວີຍໂພຊະນະອັນໃດເລີຍ. ຍັງມີມື້ໜຶ່ງຊີ້ນຂາດຕະຫຼາດ, ພວກເຂົາບໍ່ຂ້າສັດຍ້ອນເປັນວັນສິນ. ພໍ່ຄົວຜູ້ແຕ່ງໂພຊະນະອາຫານບໍ່ມີຊີ້ນທີ່ຈະຄົວເປັນອາຫານຖວາຍພະລາຊາ, ຈຶ່ງທູນກັບພັນລະຍາມະເຫສີຂອງພະອົງວ່າ, ມື້ນີ້ບໍ່ມີຊີ້ນຈະຄົວເປັນໂພຊະນະອາຫານເລີຍ. ນາງພະຍາຈຶ່ງບອກວ່າ, ຖ້າຢ່າງນັ້ນເຈົ້າຈົ່ງສົ່ງລູກຊາຍສຸດທີ່ຮັກຂອງພະອົງເຂົ້າໄປກ່ອນ. ພະລາຊາເຫັນໂອລົດລູກຊາຍຜູ້ຊົງໂຜດ ກໍຈະມີໃຈດີ ແລ້ວຈຶ່ງຍໍພາສະເຫວີຍໄປຖວາຍຕາມທີຫຼັງ. ພໍພໍ່ຄົວທຳເຄື່ອງສະເຫວີຍສຳເລັດ ກໍຍໍໄປຖວາຍແກ່ພະລາຊາ. ພະລາຊາເຊືອດສາຍຕາໄປເບິ່ງພາສະເຫວີຍ ບໍ່ເຫັນຊີ້ນໃນພາສະເຫວີຍຈັກຕອນເລີຍ, ຈຶ່ງຖາມພໍ່ຄົວວ່າ ເປັນຫຍັງບໍ່ມີຊີ້ນ? ພໍ່ຄົວຕອບວ່າ ຊີ້ນຂາດຕະຫຼາດ, ເຂົາບໍ່ຂ້າສັດເພາະເປັນວັນສິນ. ດ້ວຍຄວາມມຶນເມົາ, ພະລາຊາບໍ່ຮູ້ສຶກວ່າລູກທີ່ຮັກຢູ່ໃນຕັກຕົນເອງ, ຈຶ່ງຫັກຄໍລູກ ຖິ້ມໃຫ້ພໍ່ຄົວເອົາໄປຕົ້ມມາແກ້ມເຫຼົ້າໃນພາເຂົ້າ. ເມື່ອຄວາມເມົາເຫີຍໄປໃນວັນລຸ້ງຂຶ້ນ, ພະລາຊາຈຶ່ງຖາມຫາລູກຊາຍ. ນາງພະຍາຈຶ່ງບອກວ່າ ພະອົງຫັກຄໍສົ່ງໃຫ້ພໍ່ຄົວຕົ້ມມາແກ້ມເຫຼົ້າຕັ້ງແຕ່ແລງວານນີ້ແລ້ວ. ຄວາມໂສກເສົ້າເສຍໃຈຈຶ່ງມາເຖິງພະລາຊາ ໂດຍການເສຍລູກສຸດທີ່ຮັກຂອງຕົນ, ຈົນຕັ້ງສະຕິບໍ່ຢູ່, ເປັນທຸກຂະເວທະນານຳລູກ. ພໍໄດ້ສະຕິຄືນມາຈຶ່ງຮູ້ວ່າໂທດຂອງສຸລາພາໃຫ້ລືມສະຕິ, ຈຶ່ງໄດ້ອະທິຖານວ່າ ນັບແຕ່ມື້ນີ້ເປັນຕົ້ນໄປ ຂຶ້ນຊື່ວ່າສຸລາຢາເມົາ ຈະບໍ່ເອົາເຂົ້າຜ່ານລຳຄໍເລີຍ. ຖືວ່າສົມຄວນແກ່ເວລາ, ກໍຈະຍຸຕິລົງພຽງເທົ່ານີ້.